ພະທຳປະຈຳວັນຂອງພະເຈົ້າ. ພະເຈົ້າສະເດັດມາເພື່ອປະຕິບັດພາລະກິດເທິງໂລກນີ້ ກໍແມ່ນເພື່ອນຳພາຍຸກນັ້ນ. ພະອົງໝາຍເຖິງເພື່ອການເປີດຍຸກໃໝ່ ແລະ ນຳຍຸກເກົ່າໄປສູ່ຈຸດສິ້ນສຸດເທົ່ານັ້ນ. ພະອົງບໍ່ໄດ້ມາເພື່ອດຳລົງຊີວິດຕາມເສັ້ນທາງຊີວິດຂອງມະນຸດເທິງແຜ່ນດິນໂລກ, ເພື່ອພົບກັບຄວາມສຸກ ແລະ ຄວາມທຸກຂອງຊີວິດຂອງໂລກມະນຸດດ້ວຍຕົວພະອົງເອງ, ຫຼື ເພື່ອເຮັດໃຫ້ຄົນໃດຄົນໜຶ່ງສົມບູນດ້ວຍມືຂອງພະອົງ, ຫຼື ເຝົ້າເບິ່ງຄົນໃດຄົນໜຶ່ງດ້ວຍຕົວພະອົງເອງໃນຂະນະທີ່ເຂົາເຕີບໂຕ. ນີ້ບໍ່ແມ່ນພາລະກິດຂອງພະອົງ. ພາລະກິດຂອງພະອົງແມ່ນພຽງແຕ່ເປັນການເລີ່ມຕົ້ນຍຸກໃໝ່ ແລະ ນຳຍຸກເກົ່າມາສູ່ຈຸດສິ້ນສຸດ. ນັ້ນກໍຄື ພະອົງຈະເລີ່ມຕົ້ນຍຸກໃດໜຶ່ງດ້ວຍຕົວພະອົງເອງ, ນຳພາອີກຍຸກມາເຖິງຈຸດສິ້ນສຸດດ້ວຍຕົວພະອົງເອງ ແລະ ເອົາຊະນະຊາຕານດ້ວຍການປະຕິບັດພາລະກິດຂອງພະອົງເອງ. ໃນແຕ່ລະຄັ້ງ, ພະອົງປະຕິບັດພາລະກິດຂອງພະອົງດ້ວຍຕົວພະອົງເອງ, ມັນຄືກັບວ່າພະອົງໄດ້ກ້າວຕີນເຂົ້າໄປໃນສະໜາມຮົບ. ທຳອິດ, ພະອົງມີໄຊຊະນະເໜືອໂລກ ແລະ ມີໄຊຊະນະເໜືອຊາຕານ ໃນຂະນະທີ່ຢູ່ໃນເນື້ອໜັງ. ພະອົງຮັບເອົາສະຫງ່າລາສີທັງໝົດ ແລະ ເປີດຜ້າກັ້ງໃຫ້ກັບພາລະກິດທັງໝົດແຫ່ງເວລາ 2000 ປີ. ເຮັດແບບນັ້ນເພື່ອໃຫ້ຄົນທຸກຄົນເທິງແຜ່ນດິນໂລກມີເສັ້ນທາງຍ່າງທີ່ຖືກຕ້ອງ ແລະ ມີຊີວິດແຫ່ງສັນຕິສຸກ ແລະ ຄວາມຍິນດີທີ່ຈະດຳລົງຊີວິດ. ເຖິງຢ່າງໃດກໍຕາມ, ພະເຈົ້າບໍ່ສາມາດດຳລົງຊີວິດຢູ່ທ່າມກາງມະນຸດເທິງແຜ່ນດິນໂລກໄດ້ດົນ, ຍ້ອນພະເຈົ້າກໍເປັນພະເຈົ້າ ແລະ ບໍ່ແມ່ນມະນຸດ. ພະອົງບໍ່ສາມາດດຳລົງຊີວິດຕາມຊົ່ວຊີວິດຂອງຄົນທຳມະດາໄດ້, ນັ້ນກໍຄື ພະອົງບໍ່ສາມາດອາໄສຢູ່ເທິງແຜ່ນດິນໂລກແບບຄົນທີ່ບໍ່ມີຫຍັງແຕກຕ່າງຈາກຄົນປົກກະຕິທົ່ວໄປ. ຍ້ອນພະອົງມີຄວາມເປັນມະນຸດທຳມະດາພຽງເລັກນ້ອຍຂອງຄົນທຳມະດາ ເພື່ອຫຼໍ່ລ້ຽງຊີວິດມະນຸດຂອງພະອົງເທົ່ານັ້ນ. ເວົ້າອີກຢ່າງກໍຄື ພະເຈົ້າຈະເລີ່ມສ້າງຄອບຄົວ, ມີອາຊີບ ແລະ ລ້ຽງດູລູກເທິງແຜ່ນດິນໂລກນີ້ໄດ້ແນວໃດ? ສິ່ງນີ້ຈະບໍ່ສ້າງຄວາມເສື່ອມເສຍຊື່ສຽງໃຫ້ກັບພະອົງບໍ? ການທີ່ພະອົງມີຄວາມເປັນມະນຸດທຳມະດາໂດຍທຳມະຊາດນັ້ນ ແມ່ນເພື່ອຈຸດປະສົງຂອງການປະຕິບັດພາລະກິດໃນລັກສະນະທີ່ທຳມະດາເທົ່ານັ້ນ, ບໍ່ແມ່ນເພື່ອເຮັດໃຫ້ພະອົງສາມາດມີຄອບຄົວ ແລະ ອາຊີບດັ່ງຄົນທຳມະດາ. ຄວາມຮູ້ສຶກທີ່ທຳມະດາຂອງພະອົງ, ຄວາມຄິດທີ່ທຳມະດາ ແລະ ການລ້ຽງດູ ແລະ ເສື້ອຜ້າທີ່ທຳມະດາສຳລັບເນື້ອໜັງຂອງພະອົງ ແມ່ນພຽງພໍທີ່ຈະພິສູດວ່າ ພະອົງມີຄວາມເປັນມະນຸດທຳມະດາ. ບໍ່ຈຳເປັນທີ່ຈະໃຫ້ພະອົງມີຄອບຄົວ ຫຼື ອາຊີບ ເພື່ອພິສູດວ່າພະອົງປະກອບມີຄວາມເປັນມະນຸດທຳມະດາ. ສິ່ງນີ້ບໍ່ຈຳເປັນແທ້ໆ. ການທີ່ພະເຈົ້າມາເທິງແຜ່ນດິນໂລກ ກໍຄືການທີ່ພະທຳກາຍມາເປັນເນື້ອໜັງ. ພະອົງຍອມໃຫ້ມະນຸດເຂົ້າໃຈພະທຳຂອງພະອົງ ແລະ ເຫັນພະທຳຂອງພະອົງເທົ່ານັ້ນ. ນັ້ນກໍຄື ຍອມໃຫ້ມະນຸດເຫັນເຖິງພາລະກິດທີ່ເນື້ອໜັງປະຕິບັດ. ເຈດຕະນາຂອງພະອົງບໍ່ແມ່ນໃຫ້ຜູ້ຄົນປະຕິບັດຕໍ່ເນື້ອໜັງຂອງພະອົງໃນລັກສະນະໃດໜຶ່ງ, ແຕ່ເພື່ອໃຫ້ມະນຸດອ່ອນນ້ອມຈົນເຖິງທີ່ສຸດເທົ່ານັ້ນ. ນັ້ນກໍຄື ການອ່ອນນ້ອມຕໍ່ພະທຳທຸກຂໍ້ທີ່ອອກມາຈາກປາກຂອງພະອົງ ແລະ ຍອມຢູ່ພາຍໃຕ້ພາລະກິດທຸກຢ່າງທີ່ພະອົງປະຕິບັດ. ພະອົງພຽງແຕ່ປະຕິບັດພາລະກິດໃນເນື້ອໜັງ. ພະອົງບໍ່ໄດ້ມີເຈດຕະນາຂໍໃຫ້ມະນຸດຍົກຍ້ອງສັນລະເສີນຄວາມຍິ່ງໃຫຍ່ ແລະ ຄວາມບໍລິສຸດຂອງເນື້ອໜັງຂອງພະອົງ, ແຕ່ກົງກັນຂ້າມກັບສະແດງໃຫ້ມະນຸດເຫັນເຖິງສະຕິປັນຍາຂອງພາລະກິດຂອງພະອົງ ແລະ ສິດອຳນາດທຸກຢ່າງທີ່ພະອົງມີ. ສະນັ້ນ, ເຖິງແມ່ນພະອົງມີຄວາມເປັນມະນຸດທີ່ໂດດເດັ່ນ, ພະອົງກໍບໍ່ໄດ້ປ່າວປະກາດຫຍັງ ແລະ ໃສ່ໃຈແຕ່ກັບພາລະກິດທີ່ພະອົງຄວນປະຕິບັດ. ວກເຈົ້າຄວນຮູ້ວ່າ ເປັນຫຍັງພະເຈົ້າຈຶ່ງກາຍມາເປັນເນື້ອໜັງ ແລະ ບໍ່ຍອມປ່າວປະກາດ ຫຼື ເປັນພະຍານໃຫ້ກັບຄວາມເປັນມະນຸດທຳມະດາຂອງພະອົງ, ແຕ່ກົງກັນຂ້າມ, ພະອົງພຽງແຕ່ປະຕິບັດພາລະກິດທີ່ພະອົງປາດຖະໜາຈະປະຕິບັດ. ສະນັ້ນ, ທຸກສິ່ງທີ່ພວກເຈົ້າສາມາດເຫັນໄດ້ຈາກພະເຈົ້າທີ່ບັງເກີດເປັນມະນຸດ, ກໍມີພຽງແຕ່ຄວາມສັກສິດທີ່ພະອົງເປັນ. ນີ້ກໍຍ້ອນວ່າ ພະອົງບໍ່ເຄີຍປະກາດຄວາມເປັນມະນຸດທີ່ພະອົງເປັນໃຫ້ມະນຸດເອົາແບບຢ່າງ. ມີແຕ່ເວລາທີ່ມະນຸດນຳພາຜູ້ຄົນເທົ່ານັ້ນ, ເຂົາຈຶ່ງກ່າວເຖິງຄວາມເປັນມະນຸດທີ່ເຂົາເປັນ, ເວົ້າດີຂຶ້ນເພື່ອຮັບເອົາການຊົມເຊີຍ ແລະ ຄວາມເຊື່ອໃຈ. ດ້ວຍເຫດນັ້ນ, ຈຶ່ງບັນລຸພາວະຄວາມເປັນຜູ້ນຳຂອງຄົນອື່ນໄດ້. ໃນທາງກົງກັນຂ້າມ, ພະເຈົ້າເອົາຊະນະມະນຸດຜ່ານທາງພາລະກິດຂອງພະອົງແຕ່ຢ່າງດຽວ, ນັ້ນກໍຄືພາລະກິດທີ່ມະນຸດບໍ່ສາມາດບັນລຸໄດ້. ມັນບໍ່ສຳຄັນວ່າພະອົງຖືກຊື່ນຊົມໂດຍມະນຸດ ຫຼື ເຮັດໃຫ້ມະນຸດບູຊາພະອົງກໍຕາມ, ສິ່ງທີ່ພະອົງເຮັດກໍມີແຕ່ສັ່ງສອນມະນຸດກ່ຽວກັບຄວາມຮູ້ສຶກຢຳເກງຕໍ່ພະອົງ ຫຼື ຄວາມຮູ້ສຶກເຖິງຄວາມບໍ່ສາມາດຢ່າງເຖິງໄດ້ຂອງພະອົງ. ພະເຈົ້າບໍ່ຈຳເປັນຕ້ອງເຮັດໃຫ້ມະນຸດປະທັບໃຈ. ສິ່ງທີ່ພະອົງຕ້ອງການກໍມີພຽງໃຫ້ເຈົ້າຢຳເກງພະອົງ, ຫຼັງຈາກທີ່ເຈົ້າໄດ້ເປັນພະຍານເຖິງອຸປະນິໄສຂອງພະອົງ. ພາລະກິດທີ່ພະເຈົ້າປະຕິບັດແມ່ນພາລະກິດຂອງພະອົງເອງ. ມະນຸດບໍ່ສາມາດປະຕິບັດພາລະກິດນັ້ນແທນພະອົງໄດ້ ຫຼື ມະນຸດບໍ່ສາມາດບັນລຸໄດ້. ມີພຽງພະເຈົ້າເທົ່ານັ້ນທີ່ສາມາດປະຕິບັດພາລະກິດຂອງພະອົງໄດ້ ແລະ ເລີ່ມຕົ້ນຍຸກໃໝ່ ເພື່ອນຳພາມະນຸດໄປສູ່ຊີວິດໃໝ່ໄດ້. ພາລະກິດທີ່ພະອົງປະຕິບັດແມ່ນເພື່ອເຮັດໃຫ້ມະນຸດສາມາດຄອບຄອງຊີວິດໃໝ່ ແລະ ເຂົ້າສູ່ຍຸກໃໝ່. ພາລະກິດທີ່ເຫຼືອແມ່ນຖືກສົ່ງໃຫ້ກັບຄົນທີ່ມີຄວາມເປັນມະນຸດທຳມະດາທີ່ຖືກຄົນອື່ນຊື່ນຊົມ. ສະນັ້ນ, ໃນຍຸກແຫ່ງພະຄຸນ, ພະອົງເຮັດໃຫ້ພາລະກິດ 2000 ປີສຳເລັດ ໃນເວລາພຽງແຕ່ 3 ປີເຄິ່ງ ຈາກເວລາ 33 ປີ ທີ່ພະອົງຢູ່ໃນເນື້ອໜັງ. ເມື່ອພະເຈົ້າມາເຖິງແຜ່ນດິນໂລກເພື່ອປະຕິບັດພາລະກິດຂອງພະອົງ, ພະອົງເຮັດໃຫ້ພາລະກິດ 2000 ປີ ຫຼື ພາລະກິດຂອງຍຸກທັງໝົດສຳເລັດລົງ ພາຍໃນໄລຍະເວລາ 2-3 ປີເທົ່ານັ້ນ. ພະອົງບໍ່ຖ່ວງເວລາ ແລະ ພະອົງບໍ່ຊັກຊ້າ. ພະອົງຫຍໍ້ພາລະກິດທີ່ໃຊ້ເວລາຫຼາຍປີເຂົ້າກັນ ເພື່ອວ່າພາລະກິດນັ້ນຈະຖືກເຮັດໃຫ້ສຳເລັດພາຍໃນເວລາສັ້ນໆ ພຽງ 2-3 ປີເທົ່ານັ້ນ. ນີ້ກໍຍ້ອນວ່າພາລະກິດທີ່ພະອົງປະຕິບັດດ້ວຍຕົວພະອົງເອງນັ້ນ ແມ່ນເພື່ອການເປີດທາງອອກ ແລະ ນຳພາໄປສູ່ຍຸກໃໝ່ທັງໝົດ.